ຢູ່ທ່າມກາງສາຍຝົນ ເຫັນພີ່ນ້ອງເຮົາໄດ້ ເອົາຕົວຕົນຂຶ້ນບົນຫຼັງຄາ ນ້ຳຖ້ວມຄັ້ງໃຫຍ່ ເຮືອນຊານຮົ່ວຖ້ວມໄຮ່ນາ ຈຳໃຈໄປທາງນ້ຳຕາ ລຸງປ້າອາວອາ ພີ່ນ້ອງລາວໄທ ຄຳມ່ວນລະວັນ ສາລະວັນ ອັດຕະປື ເຊກອງ ຈຳປາສັກ ປາກເຊ ປາກຊ່ອງ ພີ່ນ້ອງເຮົາປະສົບໄພ ນ້ຳຂຶ້ນລົ້ນຝັ່ງ ໄດ້ລັກເຂົ້າຖ້ວມຢ່າງໄວ ນ້ຳຕາພີ່ນ້ອງລາວໃຕ້ ເຫັນໄດ້ເໝືອນນ້ຳຝົນ ຊ່ວຍກັນເດີ ຊ່ວຍເຫຼືອຜູ້ປະສົບໄພ ຊ່ວຍເຫຼືອພີ່ນ້ອງລາວໃຕ້ ໃຫ້ພົ້ນໄພກັນທຸກໆຄົນ ຊ່ວຍກັນຍາມຍາກ ຍາມທີ່ລຳບາກຂັດສົນ ນ້ຳໃຈຄົນລາວທ່ຽມດົນ ທຸກຄົນເຮົາມີນ້ຳໃຈ ຂອບໃຈຫຼາຍໆ ຂອບໃຈເດີທຸກໆທ່ານ ອ້າຍນ້ອງຕຳຫຼວດທະຫານ ທຸກໜ່ວຍງານກູ້ຊີບກູ້ໄພ ຊ່ວຍກັນທຸກຄົນ ໃຫ້ພົ້ນວິກິດໄວໆ ເຖິງນ້ຳຈະຖ້ວມພຽງໃດ ກໍອາດຖ້ວມໃຈພີ່ນ້ອງສູ່ເດີ. ເອົາເນາະ ຄະນະປາສໂກເຮົາຄ່ອຍຫຼິ້ນຄ່ອຍກິນໄປຊະເນາະ ຄ່ອຍຍ່ອຍອາຫານເນາະ ຟັງເພງມ່ວນໆ ເຊິ່ງເຂົ້າໄປນຳກັນເນາະ. ມື້ນີ້ກໍຖືວ່າເຮົາມີຫຼາຍລາຍການເນາະ ທີ່ໄດ້ຮັບໂອກາດຂອງປາສໂກລາວເຮົາຊັ້ນເນາະ ໂດຍສະເພາະຄະນະຂອງພີ່ໜຶ່ງສົມພາເຮົາເນາະ. ຊ່ວຍກັນເດີ ຊ່ວຍເຫຼືອຜູ້ປະສົບໄພ ຊ່ວຍເຫຼືອພີ່ນ້ອງລາວໃຕ້ ໃຫ້ພົ້ນໄພກັນທຸກໆຄົນ ຊ່ວຍກັນຍາມຍາກ ຍາມທີ່ລຳບາກຂັດສົນ ນ້ຳໃຈຄົນລາວທ່ຽມລົ້ນ ທຸກຄົນເຮົາມີນ້ຳໃຈ ຂອບໃຈຫຼາຍໆ ຂອບໃຈເດີທຸກໆທ່ານ ອ້າຍນ້ອງຕຳຫຼວດທະຫານ ທຸກໜ່ວຍງານກູ້ຊີບກູ້ໄພ ຊ່ວຍກັນທຸກຄົນ ໃຫ້ພົ້ນວິກິດໄວໆ ເຖິງນ້ຳຈະຖ້ວມພຽງໃດ ກໍອາດຖ້ວມໃຈພີ່ນ້ອງສູ່ເດີ ເຖິງນ້ຳຈະຖ້ວມພຽງໃດ ກໍອາດຖ້ວມໃຈສູ່ເດີ ສູ່ເດີ. ຂໍເຊີນກັນເດີ ທີ່ໂຮງງານເຮົາເນາະ ເອົາແບບວ່າມ່ວນໆ ໃນວັນທີ 14 ເນາະ ວັນວາເລນທາຍເນາະ ວັນແຫ່ງຄວາມຮັກມື້ນີ້ເນາະ. ສະແດງວ່າປີໜຶ່ງສົມພາເຮົາກໍຄືສະມາຄົມຄອບຄົວ ກໍຄືຄອບຄົວ ກໍຄືເປັນວັນແຫ່ງຄວາມຮັກເຊັ່ນດຽວກັນເນາະ. ມີຫຍັງໃຫ້ມ່ວນຊື່ນນຳກັນເດີ. ຊາວສີ່ເມືອງຕື່ນກະເດື່ອງໄປທົ່ວອານາ ໜຶ່ງໃນແດນສາທາ ຊາວສີ່ເມືອງນັບວ່າ ວເມືອງປາກເຊວ່າຊັ້ນເນາະ ສາວເມືອງປາກຊ່ອງ ຫຼາຍເມືອງເລີຍມື້ນີ້ເນາະທຸກທ່ານ ມາເຈີມາພົບພໍ້ກັນເນາະ ວັນທີ 14 ວັນແຫ່ງຄວາມຮັກວ່າຊັ້ນເນາະ. ເອົາ ຂອບໃຈສຳລັບສຽງຕົບມືວ່າຊັ້ນເນາະ. ເຊີນໃຫ້ທາງນັກຮ້ອງເດີພີ່ນ້ອງເອີຍ ເອົາ ເອົາ ກະຖືວ່າໃຫ້ພີ່ນ້ອງເຮົາເນາະ ໄດ້ຍົກຈອກຊົນແກ້ວບາດນີ້ເນາະ ກະໃຫ້ພີ່ໃຫ້ນ້ອງເຮົາໄດ້ມ່ວນໄດ້ຊື່ນເນາະ. ຊ່ວງຕໍ່ໄປເດີ ເຮົາຊິມີທາງທ່ານປະທານເພິ່ນຊິມາເປີດງານໃຫ້ເນາະ. ເພິ່ນຊິມາເປີດງານໃຫ້ສຳລັບພວກເຮົາວ່າງານອີ່ຫຍັງເນາະ. ພີ່ນ້ອງພ້ອມຢາກຟັງຫຼືບໍ່? ຢາກສຽງຕົບມືດັງໆ ຕ້ອນຮັບປະທານ ທົງໄຊ ປີຊາ ເພັດເມືອງລາວ. ມັນຊິໂສ້ຄັກໆ ຊິເປັນແນວ ໃຈເຢັນໆ. ໂອ້ຍ ນັກດົນຕີ. ໂອເຄເນາະ ສະບາຍດີທ່ານ ສະບາຍດີ. ເປັນຈັ່ງໃດ ກິນເຂົ້າແຊບບໍ່? ໂອ້ໂຫ ຫຼາຍຄົນມາກໍງົງຢູ່ ກໍບໍ່ງົງດອກເນາະ ເພາະວ່າເຮົາມາກັນນີ້ກໍເຂົ້າໃຈຢູ່ວ່າງານຫຍັງແມ່ນບໍ່? ເປັນງານ OPP VIP ເນາະ ຮັບສະມາຊິກສະມາຄົມຂອງ P125 ເນາະ. ຫຼັງຈາກທີ່ເຮົາລົງພື້ນທີ່ໄປມາເນາະທ່ານເນາະ ອັນນີ້ຄືຜົນງານຈາກ S2 Center ເດ້ນີ້ເນາະ ເປັນຜົນງານຈາກ S2 Center. ເນາະ ຖືວ່າພວກເຮົາມື້ນີ້ມາລວມກັນ ແລ້ວກໍມີງານລ້ຽງໃຫ້ເນາະ ເຮົາມີໃຫ້ແບບນີ້ທຸກຄັ້ງ ແຕ່ວ່າລອບນີ້ພິເສດແດ່ທຸກທ່ານ ເພາະວ່າປົກກະຕິເຮົາເອົາກັນພຽງແຕ່ປະມານ 80 ທ່ານນີ້ຢຸດເນາະ ແຕ່ວ່າລອບນີ້ໄປເທົ່າໃດນີ້? 130 ທ່ານທຸກທ່ານ. ເອົາ ຕົບມືໃຫ້ຕົວເອງແດ່ເນາະ. ສະນັ້ນມື້ນີ້ເນາະ ເຮົາມາພົບປະກັນເຂົ້າສູ່ຄອບຄົວເນາະ ໃນການດູແລຂອງ Plus Gold ລາວເຮົາເນາະ. ມື້ນີ້ກະຄືເປັນງານແລກຂອງປີ 2026 ເດ້ເນາະ ເປັນງານທຳອິດເລີຍຂອງປີນີ້ ແລະເປັນມື້ສັນວັນດີ ມື້ນີ້ວັນ 14 ກຸມພາ ວັນແຫ່ງຄວາມຮັກທຸກທ່ານເນາະ. ຖ້າບໍ່ຮັກກັນກໍຊິບໍ່ມາດອກ ເພາະວ່າຖ້າທ່ານມີການຮັກຢູ່ບ້ານ ກໍຄືຊິຖ້າມອບກັນຢູ່ບ້ານແຫຼະເນາະ. ມື້ນີ້ພິເສດທຸກທ່ານມາຮັກກັນຢູ່ວັນນີ້ ແລະມີລາງວັນພິເສດຫຼາຍຢ່າງເດີທ່ານເດີ ມື້ນີ້ເດີ ຊິມີການມອບລາງວັນຫຍັງແດ່ເນາະ ຊິມີມອບລາງວັນເລື່ອງຂອງການເດີນທາງເນາະ ກໍຄືສະມາຊິກຂອງ Plus Gold ເຮົາ ທີ່ຜ່ານໂປຣໂມຊັນໄປທ່ຽວຊຽງໃໝ່ທຸກທ່ານເນາະ ປະເທດໄທເນາະ ຈະໄດ້ເດີນທາງວັນທີ 1 ເຖິງວັນທີ 5 ເດີນທາງໂດຍເຄື່ອງບິນເນາະ ສາຍການບິນແອເອເຊຍເນາະ. ເຮົາໄປທ່ຽວນີ້ບໍ່ມີແຕ່ຊຽງໃໝ່ເດີ ມີທ່ຽວສາມຈັງຫວັດດ້ວຍກັນ ແຖມຟຣີອີກສອງຈັງຫວັດທຸກທ່ານເນາະ. ມີພາໄປທ່ຽວຂອນແກ່ນອີກໜຶ່ງຈັງຫວັດ ແລະພາໄປທ່ຽວສະກົນນະຄອນອີກຈັງຫວັດທີສອງ ສາມເຖິງຊຽງໃໝ່ ດີບໍ່? ໃຜໄດ້ໄປແດ່ ຍົກມືຂຶ້ນເບິ່ງຫັ້ນ. ໂອ້ ຫຼາຍຄົນເຕີບເນາະ. ມື້ນີ້ຊິມີການມອບບັດມອບປ້າຍຢູ່ນີ້ເດີ ເປັນລາງວັນສຳລັບຄົນເກັ່ງເນາະທ່ານເນາະ ທີ່ທຳງານກັນມາໃນຕົ້ນເດືອນທີ່ຜ່ານໆມາເນາະທ່ານເນາະ. ແລະລາງວັນຕໍ່ມາເຮົາມີມື້ນີ້ ເປັນລາງວັນທ່ອງທ່ຽວເນາະ ຈະເດີນທາງໄປທ່ຽວລ່ອງເຮືອເຈົ້າພະຍາເນາະ ຊຶ່ງເປົ້າໝາຍທຳອິດເຮົາກໍມີແຕ່ລ່ອງເຮືອເຈົ້າພະຍາທຸກທ່ານ. ອັນນີ້ລອບນີ້ເປົ້າໝາຍເຮົານີ້ຈະເອົາຢູ່ຫ້າລົດບັສທຸກທ່ານເດີ ແຕ່ປັດຈຸບັນນີ້ກຳລັງເຕັມແລ້ວສອງລົດບັສ ຍັງອີກສາມຕອນນີ້ນະ. ແຕ່ວ່າໄປທ່ຽວລອບນີ້ພິເສດອີກ ປົກກະຕິວ່າຊິໄປແຕ່ລ່ອງເຮືອແລ້ວຈົບເນາະ ໄປລ່ອງເຮືອແລ້ວກໍໄປສວນສະຫຍາມທີ່ກຸງເທບ ແລ້ວກໍຈົບ ຄິດວ່າກຸງເທບແລ້ວມາ ລອບນີ້ພິເສດໃຫ້ອີກເນາະ ໃຫ້ນອນຟຣີເພີ່ມອີກສອງຄືນ ພາໄປທ່ຽວທະເລຈັນທະບູລີ ທະເລງາມຫາດເຈົ້າລາວ ຟຣີອີກທຸກທ່ານ ຕໍ່ໄປອີກເດີ. ໂປຣເໝືອນເດີມເດີ ຜູ້ໃດທີ່ຊື້ໂປຣຜ່ານສາມໂຕນແລ້ວນະ ປົກກະຕິເຮົາຈະພາໄປທ່ຽວກຸງເທບເນາະ ແຕ່ລອບນີ້ແຖມຟຣີອີກ ຊິພາໄປທ່ຽວທະເລຫາດເຈົ້າລາວ ທະເລງາມຈັນທະບູລີເນາະ ແລ້ວໄປຮ່ວມງານໃຫຍ່ ໝາກທຸລຽນດີ ໝາກທຸລຽນງາມ ເຂົາໃຊ້ປຸ໋ຍພາວເວີກຣີນ ປຸ໋ຍເກົ່າກະເສດໂລກນີ້ນະ ເຂົາໃຊ້ຈັ່ງໃດ ເຮົາຊິພາໄປທັດສະນະຢູ່ທີ່ບ່ອນໃຊ້ປຸ໋ຍໂດຍຕົງເນາະ. ສະນັ້ນ ຜູ້ໃດຢາກໄດ້ໂປຣຕ່າງໆ ກໍສາມາດເອົາເລີຍເດີ ເພາະເຮົາຈະປິດໂປຣໂຕນີ້ປະມານເດືອນໜ້ານີ້ປິດເລີຍເນາະ ແມ່ນວ່າເອົາສ່ຳໃດສ່ຳນັ້ນ ໃນສ່ວນໃຜຊື້ສາມຕັນນີ້ນະ ເນາະ. ສ່ວນອື່ນເຂົາຈະໄດ້ເພີ່ມກໍແມ່ນຈ່າຍເງິນເພີ່ມແລ້ວ ບັດນີ້ຈະຄ່ອຍໃຫ້ໄປເດີ ປະມານນັ້ນ. ອັນນີ້ເຮົາໝາຍໄວ້ເນາະ. ອັນນີ້ຄືສອງໂປແລ້ວມື້ນີ້ ແລະຕໍ່ມາເຮົາກໍຊິມີມອບເສື້ອສູດບໍລິຫານເດີ ເດີ ຜູ້ທີ່ຢູ່ໃນບໍລິສັດພລັສໂກລາວເຮົາເນາະ ຮຽນຮູ້ທຸລະກິດມາ ແລ້ວກໍເຂົາຜ່ານຜ່າອຸປະສັກກັບບໍລິສັດມາເນາະ ເລື່ອງຜົນໄດ້ຮັບເຂົາກໍເຂົາມີໄດ້ຮັບຢູ່ແລ້ວເນາະ. ແລ້ວກໍມື້ນີ້ກໍມີຄົນທີ່ຮຽນຜ່ານ ນັກຮຽນໃໝ່ທີ່ເຂົາເປັນຄະນະກຳມະການບໍລິຫານ ກໍຊິມີມອບເສື້ອສູດໃຫ້ ແລະສ່ວນຜູ້ບໍລິຫານມື້ນີ້ ທີ່ເຂົາເຮັດວຽກກັບບໍລິສັດຜ່ານມາແລ້ວ ແລ້ວກໍປະສົບຄວາມສຳເລັດມາໃນດ້ານວິຊາການມາແລ້ວ ກໍຊິມີມອບສູດໃຫ້ມື້ນີ້ຊັ້ນເດີ. ເຮົາກໍຊິເຫັນຈຸດນີ້ ແລ້ວກໍມີອື່ນໆອີກຫຼາຍຢ່າງເນາະ ລາງວັນໂທລະສັບມືຖື ລາງວັນອື່ນໆ ວັນທີ 14 ກຸມພາ ກໍຊິປະມານນີ້ເນາະ. ມື້ນີ້ເຮົາມີງານລວມປະມານນີ້ ແຕ່ມື້ນີ້ເນື່ອງຈາກວັນດີເນາະ 14 ກຸມພາ ຂ້າພະເຈົ້າໃນນາມປະທານບໍລິສັດກໍບໍ່ມີຫຍັງເນາະ ຍິນດີຕ້ອນຮັບທຸກທ່ານທີ່ເຂົ້າສູ່ຄອບຄົວພລັສໂກລາວເຮົາ. ບໍ່ວ່າທ່ານຊິມາເປັນອີ່ຫຍັງກໍໄດ້ເດີ ທ່ານຊິມາມ່ວນຊື່ໆ ແລ້ວກໍເມືອກໍບໍ່ເປັນຫຍັງເນາະ ຫຼືທ່ານຊິມາສູ່ພລັສໂກລາວ ມາ ໂອ້ ຂ້ອຍມັກໄປທ່ຽວ ເຮົາຊື້ປຸ໋ຍກັນຢູ່ແລ້ວ ໂດຍເດີມທີເຮົາກໍຊື້ປຸ໋ຍຢູ່ແລ້ວ ບໍ່ຊື້ເກົ້າກະເສດນາໂນ ເຮົາກໍຊື້ກາອື່ນຢູ່ແລ້ວ ແຕ່ວ່າຜົນຕອບຮັບກັບອະນາຄົດ ກັບສິ່ງທີ່ເພີ່ມເຕີມ ມັນອາດຈະມີໜ້ອຍ ແຕ່ພລັສໂກລາວເຮົາອອກແບບມາຈາກປະສົບການຂອງຂ້າພະເຈົ້າໃນວົງການເກືອບ 20 ປີເນາະ ເອົາຄວາມຮູ້ດັ່ງກ່າວມາເຮັດຈັ່ງໃດ ຊິຜູກມັດ ຄັນຊິເວົ້າແລ້ວ ຜູກມັດສະມາຊິກ ເອີ້ນວ່າຜູກມັດລູກຄ້ານັ້ນແຫຼະ. ຄັນຊິເວົ້າເປັນການຄ້າຂາຍ ເຮົາກໍຕ້ອງຫາລູກຄ້າ ແລະ ຮັກລູກຄ້າໄວ້ ຊຶ່ງບໍລິສັດອື່ນກໍຊິມີວິທີຮັກສາລູກຄ້າຫຼາຍຮູບຫຼາຍແບບ ແລ້ວແຕ່ເຂົາ ໂປຣໂມຊັນ ແຈກແຖມກໍວ່າໄປ ແຕ່ສຳລັບພລັສໂກລາວບໍ່ໄດ້ຮັກສາລູກຄ້າໄວ້ຈັ່ງຊັ້ນ. ພລັສໂກລາວຮັກສາລູກຄ້າໄວ້ດ້ວຍຄວາມຮັກ ດ້ວຍຄວາມເຂົ້າໃຈ ເດີ ເລີຍສ້າງເປັນສະມາຄົມດູແລເຮົາສາມ ເນີ້ຍ 60 ເນາະ ໃນປີ 125 ຂຶ້ນມາ ເພື່ອຄຸ້ມຄອງດູແລເຊິ່ງກັນແລະກັນ ແລະ ເຮົາກໍຜູກຈິດທີ່ຈະຮັກແພງກັນຍາວນານຕະຫຼອດຊີວິດ. ສະນັ້ນ ຂ້າພະເຈົ້າຈຶ່ງເລືອກເອົາມື້ນີ້ ວັນທີ 14 ກຸມພາ ມາຈັດງານມື້ນີ້ ເພື່ອສະແດງຄວາມຮັກຕໍ່ທຸກທ່ານເນາະ. ສະນັ້ນ ທ້າຍສຸດກໍບໍ່ມີຫຍັງ ຂ້າພະເຈົ້າກໍຢາກຫຍັງກໍ ຢາກໄຊໂຍກັບພວກເຮົາ ຂໍແດ່ ຂໍແດ່ ອັນຂອງຂ້ອຍຢູ່ຫັ້ນເດີ ເອົາ ຍິນລົງໄປ ຍິນລົງໄປ ຢາກໄຊໂຍກັບເຮົາກ່ອນ. ປົກກະຕິຂ້າພະເຈົ້າບໍ່ກິນເບຍເດີ ມື້ນີ້ຈັກເປັນຫຍັງຫ້າວໆ. ເອົາ ທຸກທ່ານ ບໍ່ວ່າຈະທັງນອກ ທັງໃນ ທັງກາງກໍແລ້ວກັນເນາະ ຍິນລົງໄປແລ້ວຈັບຍົກຂຶ້ນມາ. ຄັນກະວ່າໝູ່ຊິເໝັນກໍບັງຈັກໜ່ອຍ ບາງຄົນບໍ່ໄດ້ອາບນ້ຳມາ ໂດຍສະເພາະແມ່ນຂ້າພະເຈົ້າເອງນີ້ແຫຼະ. ມື້ນີ້ມ່ວນເບິດມື້ເບິດຄືນເນາະ ຮອດປະມານ ບໍ່ຄັບ ບໍ່ເປັນຫຍັງ ກໍຄືເອົາຈັ່ງຊີ້ ຍົກມາແລ້ວ ບັດນີ້ບໍ່ມີຫຍັງ ໃນທ້າຍປີສະແດງຄວາມຮັກຮັກແພງກັນເນາະ. ເອົາບຽກກັນ ຍົກມາແລ້ວ ໄຊ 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 ເອົາ ສຸດທ້າຍ ໄຊ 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 ເອົາ ຕົວ ທ້າຍສຸດຂໍອວຍພອນໃຫ້ທຸກທ່ານເນາະ ໃຫ້ມີຄວາມສຸກ ມີຄວາມສະໜຸກສະໜານ ຮັກແພງກັນທຸກທ່ານເນາະ ເປັນຄອບຄົວດຽວກັນ ມີຫຍັງເບິ່ງກັນເນາະ ມີປາກິນປາ ມີຊີ້ນກິນຊີ້ນ ມີມ່ວນເຕັ້ນມ່ວນ. ສະນັ້ນ ຢາກຮູ້ວ່າຮັກຫຼືບໍ່ຮັກ ມື້ນີ້ຂ້າພະເຈົ້າຊິຖ່າຍຮູບເບິ່ງວ່າໃຜຊິເຕັ້ນດີກວ່າກັນ ໃຜເຕັ້ນດີຜູ້ນັ້ນຮັກຫຼາຍ. ຂ້າພະເຈົ້າເນາະ ໃນນາມປະທານບໍລິສັດ ຂໍເປີດງານເປັນທາງການ ຂໍກ່າວຄຳວ່າ ສະບາຍດີທຸກທ່ານເນາະ. ຕົບມືສວດໆໃຫ້ທັງປະທານອີກເທື່ອໜຶ່ງເນາະ. ເອົາ ກໍຖືວ່າທ່ານປະທານເພິ່ນກໍໄດ້ເປີດງານໄປແລ້ວເນາະ ກັບພວກເຮົາເນາະ. ເອົາ ວັນນີ້ຊິເປັນຮອບລຳວົງເດີ ວັນນີ້ເດີເນາະ. ໂອ້ຍ ໄດ້ອີ່ຫຍັງ ໄດ້ກະແລັມກ້ອນໜຶ່ງ. ຕົບມືໃຫ້ປະທານ ໄດ້ກະແລັມວ່າຊັ້ນ ເມຍຕ້ອນ. ເອົາ ລອບລຳວົງຕໍ່ໄປເປັນລອບລຳວົງລອບປະຖົມມະເລີກເດີ. ເຊີນຄະນະບໍລິຫານ ຄະນະກຳມະການບໍລິຫານເດີ ສູ່ດ້ານໜ້າເວທີເນາະ. ນຳໜ້າພາທາງຊິແມ່ນທັງອ້າຍໃຫຍ່ຂ້ອຍ ອ້າຍຄຳພູມີ ພໍ່ໃຫຍ່ໜູຈັນຂ້ອຍ ອາຈານໂພນສະຫວັນເດີເນາະ. ເອົາ ຄະນະກຳມະການບໍລິຫານ ແລະກະຄະນະບໍລິຫານເດີເນາະ ສູ່ດ້ານໜ້າເວທີລອບປະຖົມມະເລີກ ເພື່ອມາເປີດເປັນທາງລາຊະການໃຫ້ທັງສະມາຊິກຄອບຄົວໃໝ່ຂອງເຮົາເນາະ ເພື່ອນຳໜ້າພາທາງເປັນທັງສະມາຊິກສະມາຄົມຄອບຄົວເຮົາເນາະ. ຂໍຮຽນເຊີນເດີ ຄະນະບໍລິຫານ ຄະນະກຳມະການບໍລິຫານ ທັງອ້າຍໃຫຍ່ລຳໄພຂ້ອຍນັ່ງຢູ່ໝ່ອງໃດລະບາດນີ້ ໄປມຸດຢູ່ໝ່ອງໃດລະບາດນີ້. ເອົາ ເຊີນເດີອ້າຍເດີ. ແມ່ໃຫຍ່ແກ້ວອຸຫຼອນເຊົາໆ ວ່າຊັ້ນ ບໍ່ໄດ້ຊິງຫຼາຍມື້ແລ້ວວ່າຊັ້ນເດ້ເນາະ. ເອົາ ກໍຖືວ່າຄວາມມ່ວນຄວາມຊື່ນເດີພີ່ນ້ອງເດີ. ໃສລະນ້ອງສາຫຼາ